ສະບາຍດີເນາະ ສະບາຍດີໝົດທຸກຄົນເນາະ. ມື້ນີ້ພໍ່ຄ້າຈະມາຣີວິວເຄື່ອງປືນລົມເນາະ PCP ໃຫ້ເບິ່ງເນາະ. ໂຕນີ້ແມ່ນຕາຕິໂກ້ເນາະ ຕາຕິໂກ້ 2025 ນຳໃຊ້ 2026 ເນາະ. ໂຕນີ້ກ້ອງຈະເປັນກ້ອງ BSA ເນາະ ກ້ອງ BSA ຂະໜາດກ້ອງແມ່ນ 4-14 ຄູນ 44 ເນາະ ໂຕນີ້ ຂະໜາດກ້ອງເນາະ. ມັນຈະມີປຸ່ມປັດຫຼາເນາະ ໂຕນີ້ມັນຈະບໍ່ມີໄຟເນາະ ຈະເປັນໄມ້ຈ້ຳຢູ່ໃນຊື່ໆເນາະ ໂຕກ້ອງນີ້. ແລ້ວຖັງຈະເປັນຖັງຄາບອນເນາະ ຖັງຄາບອນ 0.5L ໂຕນີ້ນະ ໂຄດເທ່ເນາະ ລຸ້ນອອກໃໝ່ນີ້ນະ ໂຄດເທ່ເນາະ ເບິ່ງໂຕຈິງງາມຫຼາຍເນາະ. ແລ້ວທ້າຍກໍພັບໄດ້ເນາະ ທ້າຍກໍພັບໄດ້ ມັນຂະຫຍັບໄດ້ເນາະ ມັນມີໂຕລັອກຢູ່ນີ້ເນາະ. ໂມ່ໃສ່ໄດ້ 11 ນັດເນາະ ໂມ່ໃສ່ໄດ້ 11 ນັດ. ແລ້ວກໍສຳຄັນທີ່ສຸດເນາະ ກິບມືເນາະ ກິບມືເຮົາໃສ່ກິບມືທັອບເອໃສ່ເນາະ ໂຕນີ້ນະ ກິບມືທັອບເອໃສ່ມັນຈະເບົາຂຶ້ນເນາະ ເບົາແຮງໂຕນີ້ນະ. ແລ້ວກໍເລົາ ສຳຄັນທີ່ສຸດແມ່ນເລົາໂຕນີ້ເນາະ ເລົາຈະເປັນເລົາໂອລາເນາະ ເລົາໂອລາ 40 ເຊັນ 12 ແກ້ວ. ໂຕນີ້ຮັບປະກັນໃຫ້ເລີຍເນາະ ຖ້າວ່າເລົາແບບນີ້ບໍ່ຖືກແລ້ວຈະບໍ່ມີໂຕທຽບເທົ່າແລ້ວເນາະ. ເລົາໂຕນີ້ຈະເປັນເລົາທີ່ວ່າດີທີ່ສຸດຢູ່ໃນເມືອງລາວເຮົາແລ້ວ ແລະ ລາຄາຈະສູງກວ່າເນາະ ໂຕນີ້ນະ ຮັບປະກັນໃຫ້ເລີຍ. ຄັນເອົາໄປຍິງບໍ່ຖືກ ເຮົາປ່ຽນເລົາຟຣີໆໃຫ້ເລີຍເນາະ ຮັບປະກັນໃຫ້ເລີຍ. ເລົາແບບນີ້ມັນນ້ອຍເນາະ ນ້ອຍສ່ຳກ້ອຍນີ້ແຫຼະເນາະ ນີ້ ມັນບໍ່ໃຫຍ່ເທົ່າອັນເລົາແບບ TK ຮົງກົງບໍ ຫຼືເລົາ M8 ແມ່ນເລົາ FX PCP ທົ່ວໄປຫັ້ນເນາະ. ເລົາໂຕນັ້ນຈະໃຫຍ່ກວ່ານິ້ວນີ້ເນາະ ນິ້ວໜັງນີ້ເນາະ ນິ້ວຊີ້ອະ ນິ້ວຊີ້ ນິ້ວໜັງກໍ ແຕ່ວ່າເລົາໂຕນີ້ມັນຈະນ້ອຍເນາະ ສ່ຳກ້ອຍນີ້ເລີຍນະ ມັນງາມ ມັນເບົາແຮງເນາະ 40 ເຊັນ ເບົາທີ່ສຸດເລີຍ. ຜົນນີ້ມັນຈະໄດ້ກວ່າທຸກໆລຸ້ນເລີຍ ຜົນນະເນາະ ມັນຈະໄດ້ກວ່າທຸກລຸ້ນເລີຍ. ລາຄາກໍຈະແພງກວ່າເນາະ ໂຕນີ້ລາຄາຈະຢູ່ໃນ 12 ລ້ານປາຍເນາະ. ໃຜທີ່ວ່າພໍຟັງໄດ້ລາຄານີ້ກໍທັກຫາໄດ້ເລີຍເນາະ ສອບຖາມໄດ້ເນາະ.